ມື້ນີ້ເຮົາຊິພາທຸກຄົນມາຍ່າງເລາະເບິ່ງໝາກມັງກອນເຮົາເນາະ. ຕອນນີ້ກຳລັງເປັນດອກ ເປັນດອກຫຼາຍຢູ່. ກົກຂ້າງຫຼັງກຳລັງເປັນດອກຫຼາຍບໍ່ຫຼາຍເນາະ ກຳລັງເປັນດອກງາມ. ມື້ວານນີ້ມັນບານເນາະ ບານຫຼາຍດອກ ແລ້ວມື້ນີ້ມັນເຊົາບານແລ້ວ. ບາງເຄືອກໍເປັນໝາກສາມໜ່ວຍນຳກັນເລີຍເນາະ ແຕ່ເຮົາຈະບໍ່ໄດ້ຄັດອອກ ເຮົາຈະປະມັນໃຫຍ່ໝົດສາມໜ່ວຍເລີຍ ເພາະວ່າເຮົາປູກໄວ້ກິນເອງ ເຮົາບໍ່ໄດ້ເອົາໄວ້ຂາຍເນາະ. ຊ່ວງນີ້ຄຸ້ມເສຍຫຍ້າມັນຕົ້ນເນາະ ເສົາມັນຫັກມັນເພ ກໍບໍ່ມີເວລາຊິມາແປງມັນຊ້ຳ ບາງເສົາລົ້ມນຳກໍມີແຫຼະເນາະ. ໂຕມັນເປັນດອກຊ້ອນຊອງແນວນີ້ນີ້ ໂຕນ້ອຍໆນີ້ ເຮົາຄວນປິດຖິ້ມເນາະ ເພາະວ່າໃຫ້ໂຕໃຫຍ່ນີ້ໄດ້ສົມບູນ. ບາງກົກຊ້ອນສອງຊ້ອນສາມກໍມີ ໂຕນີ້ກໍສາມດອກຊ້ອນກັນເລີຍ ແຕ່ວ່າເຮົາຊິບໍ່ປິດອອກເນາະ ປະໃຫ້ມັນເປັນມາສາມໜ່ວຍ ເຖິງວ່າມັນຊິບໍ່ໃຫຍ່ ມັນຊິບໍ່ສົມບູນກໍຢ່າມັນ.